ນີ້ ວ້າວ ເນາະ ມັນຫາລະຖືກນະ ປາດຸກຕິເບດ. ປ່າເຂດນີ້ເປັນປ່າເຂດເມືອງພະລານໄຊນະ ເຮົາມານຳກັນຢູ່ຫ້າຄົນບັດນີ້ ເຮົາມີແຂກຮັບເຊີນຢູ່ສອງຄົນ ນາຍພານ ເຮົາມີເອົານາຍພານມາບໍ່ໄດ້ກິນເດ້ນະ ນາຍພານ. ເຮົາພັກນີ້ ເຮົາພັກເຄີໃສ່ນ້ຳໄດ້ບັດນີ້ ນ້ຳນີ້ລົງໄປນີ້ ນ້ຳນີ້ ນີ້ ລົງໄປນີ້ ນີ້ ລົງນີ້ ນ້ຳນີ້ ລົງປະມານຈັກ 20 ແມັດກໍຮອດນ້ຳເລີຍ ນີ້ ໄດ້ຍິນສຽງນ້ຳນ້ອຍໆນີ້. ແຖວນີ້ນີ້ໝູປ່າຫຼາຍໆໄດ໋ ເຂົາເຈົ້າໄດ້ຢູ່ ເພາະວ່າຊ່ວງໜ້າຝົນນີ້ ໝູປ່ານີ້ມີເປີເຊັນໄດ້ຫຼາຍ ເຂົາເຈົ້າ ຕາມນາຍພານເຂົາເຈົ້າຫັ້ນນະ ເພາະວ່າໃບຕອງ ເວລາຝົນທຸແລ້ວປຸບ ໃບຕອງມັນຊິບໍ່ດັງ ເວລາໄປຫາຈອບຍິງມັນຫັ້ນນະ ແຕ່ວ່າຊ່ວງໜ້າແລ້ງນີ້ກໍບໍ່ຄ່ອຍໄດ້ນະ ເພາະວ່າມັນກະບົກຫຼາຍເດ້ ຖ້າມັນກະບົກຫຼາຍປຸບແລ້ວ ອັນພວກໝູມັນກໍຊິໄປຫາກິນໝາກກະບົກເດ້ ເຂົາເຈົ້າຈອບເອົານະ ແຕ່ວ່າຊຸມເຮົາມີປັນຍາດອກ ມີແຕ່ປາເທົ່ານັ້ນແຫຼະ. ນ້ຳກໍ ໂອ້ ເຕັມຕຸກ ເຕັມຕຸກເນາະ ເອົາມາໃສ່. ໂອເຄ ຄັກເລີຍບາດນີ້ ມານີ້ແຕ່ລະເທື່ອກໍໄດ້ກິນກະເຫາະເດ້. ມາເທື່ອນີ້ອາດຈະໄດ້ກິນກະເຫາະອີກນະ ອາດຈະໄດ້. ແນ່ນອນເລີຍນະ ກະເຫາະເສີ. ເອົາ ໄປຊິກິນໝູປ່າພຸ້ນແຫຼະ ມາຢູ່ນີ້. ໂອ້ ແນວນັ້ນໂລດ. ເອົາໆໆ ແນວໃດກໍໄດ້ຊັ້ນ. ທີມງານຫົວໜ້າດອນນີ້ໄດ້ຕະຫຼອດໝູປ່ານີ້ ເຂົາເຈົ້າໄດ້ ເພາະວ່າແຖວນີ້ໝູປ່າຫຼາຍເດ້ ແປວ່າເປັນສັດພວກນີ້ ພວກກະເຫາະກະແຕແຮ່ງຫຼາຍນະ. ເພາະຊຸດແລ້ວນີ້ຂ້ອຍໄປເຂດເມືອງອາດສະພອນ ແຕ່ເຂດບ້ານນາປອດ ກໍທາງພຸ້ນກໍຫຼາຍຄືກັນ ແຕ່ວ່າທຳເລຄົນລະທຳເລນະ. ມື້ນີ້ເປັນປ່າຂອງເຂດເມືອງພະລານໄຊນະ ທາງເຂດນີ້. ໄປ ເຮັດ. ພາດພ້ອມ. ນີ້ ເອົາ ໂອເຄ ບາດນີ້ມີເພິ່ນແນວເຮັດແນວກິນບາດນີ້ ໄປຫາໄລ່ມອງຊຸມເຈົ້າເອີຍ ບາດນີ້ບໍ່ໄດ້ ໄປຫາໄລ່ມອງບໍ່ມີແນວກິນ ໄປ. ໄດ້ຢູ່ບໍ່ເດ້? ອ້າວ ມື້ນີ້ນະ ເຮົາວ່າຈະໄປຫາກິນທາງບົກ ແຕ່ວ່າຖ້າຫາກິນທາງບົກນີ້ ຖືບໍ່ໄດ້ກໍຄືບໍ່ໄດ້ເລີຍຫັ້ນນະ ກໍເລີຍວ່າ ເອົ້າ ລົງໄປຫາຍ່າງມອງໄລ່ປາ ຊິພໍໄດ້ກິນມື້ແລງກໍເອົາ ໂອເຄແລ້ວຫັ້ນນະ. ນີ້ປານີ້ ນີ້ປານີ້ ນີ້ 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 ມີຢູ່ໃນປານີ້. ນີ້ ໂອ້ ເລາະສາຍໂຫດນີ້ພໍເລາະເນາະ ງາມດີແທ້ນີ້. ໄປຫາກ້ານໄມ່ໄດ້ບໍ່ມື້ແລງນີ້ ຮະ? ມີບ່ອນແທງ. ມາໄດ້ ມາບໍ່? ມາ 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 ຂຶ້ນມາ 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 ບັດນີ້ຂຶ້ນມາ ໄດ້ ບໍ່ໄດ້ກິນໄດ້ມື້ແລງເດ້ ຕ້ອງໃຫ້ມັນໄດ້ເດ້ມື້ແລງ. ເອົາ ເພາະວ່ານ້ຳນີ້ເປັນນ້ຳທີ່ເລິກແລ້ວເດ້ ບັດນີ້ເດ້ ມອງວ່າມອງຕື້ນ ກະລຸ້ນນະ ກະຕ້ອງໄດ້ລອງໆແຫຼະ ຕ້ອງລອງ ຕ້ອງລອງ. ເຮັດໄລ່ບາດນີ້ ເພາະວ່າຊ່ວງນີ້ມານ້ຳຫຼາຍ ນ້ຳຫຼາຍແລ້ວມັນບໍ່ໄດ້ ນ້ຳແຫ້ງພ້ອມ ຫາປາຍາກ ເພາະວ່າມັນຢູ່ແຖວດ່ານເດ້ ຖ້າແຖວດ່ານນີ້ນ້ຳຕົກຫົວໂສກນີ້ ນ້ຳມັນຄ່ອຍໆນີ້ ປາຊີມັນຫຼາຍ ອັນນີ້ປາຊີມັນບໍ່ຄ່ອຍມີປານໃດ. ເອົາໄປພຸ້ນເລີຍເດີ ເອົາພຸ້ນເລີຍ. ເອົາ ບາດນີ້ເຮົາຍັງຊິໄປຂະໂນໝ່ອງນີ້ ບາດນີ້ ປາແຕ່ມັນຊິຢູ່ແຖວນີ້ບາດນີ້ ເພາະວ່ານ້ຳມັນກໍແຫ້ງຢູ່ ແຕ່ວ່າມັນອາດຈະໂອເຄຢູ່ນະ ເພາະໝ່ອງມີລຸນະ. ໂອເຄ. ໂອເຄບໍ່? ໂອເຄບໍ່? ນີ້ ນີ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເອົາ ມັນຖືກ ມັນຖືກໂຕໃຫຍ່. ອັນນີ້ປາຊິວນີ້ໝົດແມ່ແລ້ວ ປາຊິວນີ້ ປາຊິວເຂົາທາງພີ້ນີ້. ໄດ້ປາປະມານສາມໂຕນີ້ແຫຼະ ບໍ່ໄຫວ ເພາະວ່າເວລາເຮົາຍ່າງມອງປຶບແລ້ວ ນ້ຳມັນພັດ ຕີນມັນພຸ່ງອອກ ແລ້ວກະປາມັນກະຫ້າມຫັ້ນນະ. ໂອເຄ ເຮົາໄປໃສ່ເບັດເອົາບັດນີ້ ມີທໍ່ນະ ມີໄດ້ກິນມີຍອມແລ້ວບັດນີ້ໄດ໋. ໝ່ອງນີ້ນ້ຳເວີນ ເລິກໆແດ່. ເອົາ ເຊີໝ່ອງນີ້ອີກບັດນີ້. ເອົາ ເອົາ ເຊີນີ້ແດ່ບັດນີ້. ເຮົາໃສ່ເບັດແລ້ວ ແລ້ວກະບາງທີຕອນແລງໆອາດຈະໄປຫາກ້ານເອົານະ ພໍໄດ້ກິນຕອນແລງໆນະ. ເພາະວ່ານາຍພານເພິ່ນໄປຫາລັດນີ້ກະຈັກໄດ້ຈະບໍ່ໄດ້ເຮົາ ເພາະວ່າເຮົາກະຄາດຫວັງບໍ່ໄດ້ເລື່ອງຫາກິນນະ. ເກີດຕາມຮ່ອງນ້ຳນີ້ ບ້ານເຂົາເອີ້ນວ່າເຕີຍນ້ຳນະ. ເຕີຍນ້ຳນີ້ຄ້າຍໆຄືເຕີຍແບບເຮົາເຮັດສາດຫັ້ນແຫຼະ ແຕ່ວ່າມັນຈະນ້ອຍກວ່າເດ້. ເດ້ ໝາກມັນກໍງາມໆ ແຕ່ຄ້າຍຄືໄມ້ປະດັບເດ້. ເດ້ ນີ້ ງາມເດ້. ໄປເພິ່ນນີ້ ເມືອເພິ່ນພາຕະບ້ານ. ເອົາເມືອເພິ່ນພາຕະບ້ານ. ກັດເທົ່າໃດ ນີ້ໄດ້. ໄປຮອບທີ່ຮອບແດນເອົາເມືອ. ໂອ້ ມາເອົາດຽວນີ້ໄດ້ ເມືອເພິ່ນບ້ານ. ເອົາ ເອົາ ເອົາຊະ ນີ້ຢູ່ບ້ານນະ. ໂອເຄ ນີ້ຄືທີ່ພັກຊຸມເຮົາໄດ໋ນີ້ໄດ໋. ຮອດແລ້ວ ບໍ່ໄດ້ຍາກໄດ້ຊ້າດອກ. ເອົາ ບາດນີ້ໜ້າຈະໂອເຄນະ. ຖ້າເຫັນປາເຮົາກໍສຽບໄດ້ເລີຍ ພໍດີແລງ. ນີ້ ໂຕນີ້ນີ້ສົງໄສຖືກເດ້ນີ້ ນີ້ຖືກເດ້ນີ້ ຖືກແລ້ວ. ປາຊິວ ໝົດພູນແມ່ປາຊິວ. ນີ້ ໄດ້ເຕີບ ນີ້ ໄດ້ແລ້ວ. ນີ້ ຊື້ກໍໄດ້. ຖືກແລ້ວ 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 ຖືກແລ້ວ. ໂອ້ຍ ກຳໂຮມເຫັນຫາງໂລດນີ້. ປາເສີມໄດ້ ປາເສີມ ປາເສີມ. ເອົາ ບໍ່ໄປດອກ. ປາເສີມນ້ອຍຊະທີ່ຫຼາຍ ປາເສີມນ້ອຍ. ບໍ່? ສະໝໍຍ ສະໝໍຍແຫຼະ. ໂອ້ ຕ້ອງຄືຜູ້ໃດ. ເຫັນບໍ່ນີ້ ປາບໍ່? ແມ່ ໄດ້ແລ້ວ ຕ້ອງຄືນີ້ ຕົວນີ້ ນີ້ ເອົາດູ. ເອີ ຈັກ ອັນນີ້ມີເຫຼົ້າອີກແລ້ວບັດນີ້ ເດ້ ຂອງເພິ່ນນີ້ນະ ຂອງໝໍຈິດຄາເປ້ນັ້ນເດ້. ແມ່ນຂອງເຈົ້າຂອງຊິເນາະ. ເຮັດ ນີ້ ເຮັດ ເອົາດູນີ້ ຕົກແນ່ຫຼອດຈັກໜ່ອຍ. ນີ້ ເອົາລົງ ເອົາສູງໆ ໂພດ ລົງສູງ ໆ ນະ ຕົວໃດເດ້ຊັ້ນນີ້ ໄປເລື້ອຍ ນີ້ ແລດິເຈ້ ນັ້ນເລີຍ ຮະ ຖືກ ໂອ້ ໂອ້ ກິນເຍາະ ເອົາ ໄປຍິງມາ ໂອ້ຍ ແມ່ນຂອງເຈົ້າຂອງຊິເນາະ ນີ້ເນາະ ເອົາແລ້ວ ໄປແລ້ວ ໄປ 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 ເອົ້າ ຕົວນ້ອຍມັນບໍ່ຖືກ ຕົວໃຫຍ່ມັນຄືບໍ່ ເອີ ເອົາເລື່ອງຄືເລີຍນະ ລຽບຮ້ອຍ ລຽບຮ້ອຍແລ້ວ ນີ້ ວ້າວ ປາຫຍັງນີ້ ປາໄຫຼໄກ່ ນີ້ໄງ ລຽບຮ້ອຍເລີຍ ວ້າວ ຄັກແລ້ວບາດນີ້ ນີ້ເນາະ ດຸກໃຫຍ່ເລີຍ ປາດຸກ ໃຫຍ່ເລີຍ ໂອ້ ປາດຸກມັນບໍ່ໄດ້ ຈັກ ເຈົ້າຄືວ່າເຈົ້າ ຢູ່ ໄດ້ບໍ່? ລົງປັກເດ້ ປາດຸກຊື່ເບັດ ອໍ ເອົ້າ ເນາະ ມັນຫາລະຖືກແລ້ວ ປາດຸກຕິເບດ ອໍ ເອົາໄວ້ ນີ້ ນີ້ ເອົາ ນີ້ເລີຍຊະ ເອົາ ໄປເລີຍ ເຈົ້າບໍ່ຖອດຕົວນີ້ອອກ ໂຍ ກໍວ່າຖືກເບັດໂດຍຍາວເລີຍ ໂອ້ ກໍວ່າຖືກເບັດກໍປົດແລ້ວຕົວນີ້ ມັນຫາກະກິນ ນີ້ກິນແມ່ນເນາະ ເອີ ໂອ້ ຄິດວ່າຂາດຊ່ວຍແລ້ວກັນ ເອີ ຂາດຊ່ວຍແລ້ວຊັ້ນຕິ ເອີ ປາຖືກເບັດປຸບໄປຍິງ ຍິງປຸບແລ້ວ ເອົ້າ ຖອນອອກເນາະ ຂອງປາຖືກເບັດເນາະ ເອີ ໄປເລີຍ ກໍ ໄປເດ້ ເຊີນໃຫ້ພານຳມາລະ ຍັງ ເອົາເລີຍ ໄດ້ແລ້ວ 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 ກິນເຂົ້າ ຊິໄດ້ໃສ່ເຮົາບໍ່ນີ້ ເຮັດໄດ້ກິນ ແບ່ງໃຫ້ໄປເນາະ ກິນປາຕິຄຸກບໍ່? ຫຶ? ເອີ ກິນເພິ່ນ ກິນປາກັບຕຳຫຸ່ງບັກປີ ນີ້ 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 ອີ່ມແລ້ວນີ້ເນາະ ຍັງເຮັດປານໃດ ໂອ້ ຖ້າເດ້ທຸກຄົນເດ້ ຕົວຖ້າ ກິນແລ້ວບໍ່ນີ້? ກິນນີ້ເນາະ ເລືອດອອກລະ ເອົາ ເອົາເລີຍ ນີ້ ຮຽບຮ້ອຍ ຢຳມັນກໍ ຢູ່ທາງນີ້ຖ້າ ມັນຫຼົ່ນຢູ່ບໍ່? ຫຶ? ຢຳກໍຫຼົ່ນບໍ່? ກໍມີຫຼົ່ນ ມີເຊື້ອ ມີເຊື້ອໝໍ້ເຊື້ອຖ້ວຍໄດ້ ອັນນີ້ແຫຼະ ປາທິເບັດກໍໄດ້ ຢຳນະເພີ້ຫຼົ່ນ ເອີ ທຸກຄົນເອີຍ ປາທິເບັດ ເອີ ໂທດກໍໄດ້ ເອົາ ເມນູປາຕິຄຸກເດ້ ນີ້ ນີ້ໄດ້ຂອງກິນເຮົານະມື້ນີ້ ທຸກຄົນເດີນະນີ້ ຄືເກົ່າເດ້ ນີ້ ຄືເດີມບໍ່ ໂອ້ ທາງຫຼັກບໍ່ ປາຖືກອັນນັ້ນນີ້ໄດ໋ ປາທິເບັດນັ້ນນີ້ໄດ໋ ນີ້ ເປັນໄດ ອາຫານທະເລ ແຊບຫຼາຍ ຕັ້ງແຕ່ມາໄດ້ກິນອາຫານທະເລອັນເທື່ອດຽວນີ້ນະນີ້ ໂອ້ ກິນອາຫານທະເລຢູ່ປ່າ ມຶງເດ້ ກິນອາຫານທະເລຢູ່ປ່າ ໂອ້ ທຳມະດາເດ້ ເອົ້າ ບໍ່ໄດ້ມີໃຜເລີຍທຸກຄົນມາມື້ນີ້ນະ ກະໄປຫາກ້ານປາ ຫາກ້ານພັດ ປາຖືກເບັດແລ້ວ ເພິ່ນໄປຍິງ ຍິງຈຶບແລ້ວພັດທອດ ອັນນ່າ ໜ້າເອາະປາ ປາຄາຍເບັດ ໄປລອຍ ຈ່ອຍເລີຍ ບໍ່ໄດ້ຊ້ຳ. ໂອ້ຍ ຕາຍ. ເອົ້າ ນີ້ກະຈົບສ່ຳນີ້ກ່ອນພີ່ນ້ອງເອີຍ ຫາບ່ອນຢູ່ບ່ອນນອນ ກິນເຂົ້າອີ່ມແລ້ວກະດີ. ເອົ້າ ບາຍບາຍພີ່ນ້ອງ.